ພໍ່ໄປໃສອີນາງລິນລີ? ພໍ່ໄປໃສ? ເວົ້າໄດ້ແລ້ວບໍ່ສາວອຸ? ໄດ້ແລ້ວ. ເອີ້ນແມ່ໄດ້ແລ້ວເນາະ. ໂດຍ. ພໍ່ຂອງນ້ອງເພິ່ນໄປໃສ? ເພິ່ນໄປທຳງານ ໄປແລ້ວກໍໄປເລີຍ ບໍ່ ໄປທຳງານ. ໂດຍ. ໄປແລ້ວກໍໄປເລີຍ. ໂດຍ. ໄປດົນແລ້ວບໍ່? ໄປຕັ້ງແຕ່ເກີດລູກ ຕັ້ງແຕ່ນ້ອງເກີດ. ໂອ້ ຕັ້ງແຕ່ເກີດລູກ ໄດ້ຈັກປີນະ? ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນຄືເກົ່າຄືເດີມ ເພີ່ມເຕີມກະມື້ນີ້ກະພາພີ່ພານ້ອງເຮົາມາຫາຜູ້ສາວໂສດອີກແລ້ວພີ່ນ້ອງເອີຍເນາະ. ແຕ່ວ່າຜູ້ສາວໂສດຄົນນີ້ກໍເປັນຜູ້ສາວບ້ານໆເດີພີ່ນ້ອງເດີເນາະ. ຕາມທີ່ຮູ້ຂ່າວຮູ້ຂ່າວມານີ້ ນ້ອງເປັນຜູ້ສາວລູກຕິດພີ່ນ້ອງເອີຍເນາະ. ຜູ້ສາວລູກຕິດນີ້ຊີວິດກໍຊິບໍ່ດີປານໃດ ແຕ່ຫຼາຍຄູ່ຫຼາຍຄົນກະບໍ່ໃຫ້ໄປຕຳໜິ ແລ້ວກໍບໍ່ໃຫ້ໄປລັງກຽດກັນເດີພີ່ນ້ອງເດີເນາະ. ມັນກໍຈະມີຄອມເມັນບາງຄອມເມັນໄດ້ວ່າ ແບບມາຄອມເມັນບໍ່ໃຫ້ກຽດຜູ້ສາວລາວຫັ້ນນະ ຜູ້ສາວທີ່ວ່າເອົາມາເປີດໃຈຫັ້ນນະເນາະ ມາຄອມເມັນແບບບໍ່ໃຫ້ກຽດເຂົາວ່າ ເຈົ້າກໍລູກຫຼາຍແລ້ວ ຈັ່ງຊັ້ນຈັ່ງຊີ້ ຍັງຢາກໄດ້ຄ່າດົງຄ່າດອງ ຫຼືວ່າຄ່າສິນສອດຫຼາຍຢູ່ ແລ້ວກໍເມັ້ນໄປອີກຕ່າງໆນານາ ວ່າເມັ້ນແບບເສຍຫາຍນະ ວ່າ ເຄື່ອງບໍ່ດີແລ້ວ ມັນບໍ່ດີແລ້ວ ມັນລວມແລ້ວ ມັນອັນນັ້ນອັນນີ້ແລ້ວ ຈັ່ງຊັ້ນ. ອັນນີ້ກະບໍ່ຢາກໃຫ້ເວົ້າພີ່ນ້ອງເອີຍເນາະ ບໍ່ຢາກໃຫ້ເວົ້າ ບໍ່ຢາກໃຫ້ເວົ້າ ແລ້ວກໍບໍ່ຢາກໃຫ້ສະແດງກິລິຍາມາລະຍາດ ຫຼືວ່າທາດແທ້ຂອງເຈົ້າຂອງອອກມາແບບນັ້ນເນາະ. ກໍຄືຄັນວ່າບໍ່ເບິ່ງ ກໍຄືເລື່ອນຜ່ານ ບໍ່ມັກກໍຄືບໍ່ເບິ່ງເນາະ ແລ້ວກະບໍ່ໃຫ້ເມັ້ນຊະແບບນັ້ນເນາະ ບໍ່ໃຫ້ເມັ້ນຊະ ໄປໃນທາງທີ່ວ່າບໍ່ໃຫ້ກຽດເພດແມ່ເຮົາ ວ່າຊັ້ນຊະເນາະ. ຈັ່ງໃດກະຄົນເຮົາກະມັນບໍ່ມີໃຜທີ່ວ່າຢາກເປັນແມ່ຮ້າງນາງໝ້າຍດອກພີ່ນ້ອງເອີຍເນາະ. ຖ້າເກີດວ່າເພດຕົງຂ້າມມັນບໍ່ດີຫັ້ນນະເນາະ ຫຼືວ່າໄປກັນບໍ່ໄດ້ ຢູ່ກັນບໍ່ລອດແນວນີ້ນະ ກໍໄດ້ເລີກລາກັນເນາະ ມັນເປັນເລື່ອງຂອງກົດເກນທຳມະຊາດເນາະ. ໂອເຄເນາະ ບໍ່ວ່າໄລຍະຫ່າງ ຕອນນີ້ເຮົາກໍມາຮອດມາເຖິງເຮືອນຊານເນາະ ບ່ອນຢູ່ບ່ອນເຊົາຂອງນ້ອງເພິ່ນເປັນທີ່ລຽບຮ້ອຍພີ່ນ້ອງເອີຍ. ກະຕຸກະຕອບ ມຸງຫຍ້າແພກຫຍ້າຄານີ້ກໍດີເນາະ. ຝາກກົດໄລກົດແຊກົດຕິດຕາມ ໄປເບິ່ງໄປຊົມ ແລ້ວກໍໄປທຳຄວາມຮູ້ຈັກນ້ອງເພິ່ນພ້ອມໆກັນເນາະ. ນີ້ແຫຼະຂໍ້ມູນການຕິດຕໍ່ນ້ອງເພິ່ນເດີ ຂຶ້ນຢູ່ໃນໜ້າຈໍ ທັກມາແອັດມາ ເຮົາກໍຍິນດີທີ່ຈະເປັນສະພານຮັກ ແລະກະສະພານບຸນໃຫ້ເນາະ. ນີ້ແຫຼະພີ່ນ້ອງເອີຍເນາະ ໜ້າຕາຜູ້ສາວໂສດ. ອັນນີ້ລູກເຈົ້າບໍ່? ໂດຍ. ໂອ້ ເອົາ ສະບາຍດີອີກລອບໜຶ່ງ. ສະບາຍດີ. ໂທດເດີ ຊື່ວ່າຈັ່ງໃດກໍເຈົ້ານະ? ຊື່ອຸ. ສາວອຸ. ໂດຍ. ໂອ້ ໃຜເປັນຄົນຕັ້ງຊື່ໃຫ້ນະ ສາວອຸ? ສາວອຸນ້ຳ. ແມ່. ແມ່ບໍ? ໂດຍ. ເຈົ້າກໍຮ້ອນຢູ່ບໍ່ ສາວອຸ? ຮ້ອນ. ຮ້ອນເນາະ. ໂດຍ. ແມ່ເປັນຄົນຕັ້ງຊື່ໃຫ້ເພິ່ນວ່າ. ປັດຈຸບັນນີ້ອາຍຸຈັກປີ ສາວອຸ? ປະມານ 19. 19 ປີ. ໂດຍ. ອັນນີ້ລູກບໍ່ ຫຼືນ້ອງ? ລູກ. ລູກເຈົ້າເນາະ. ໂດຍ. ຈັກປີແລ້ວອີນາງ? 2 ປີກວ່າ. ໂອ້ ຊື່ຈັ່ງໃດລູກສາວນະ? ຊື່ລິນລີ. ລິນລີ. ໂດຍ. ນ້ອງລິນລີ. ພໍ່ໄປໃສອີນາງລິນລີ? ພໍ່ໄປໃສ? ເວົ້າໄດ້ແລ້ວບໍ່ສາວອຸ? ໄດ້ແລ້ວ. ເອີ້ນແມ່ໄດ້ແລ້ວເນາະ. ໂດຍ. ພໍ່ຂອງນ້ອງເພິ່ນໄປໃສ? ເພິ່ນໄປທຳງານ ໄປແລ້ວກໍໄປເລີຍ ບໍ່ ໄປທຳງານ. ໂດຍ. ໄປແລ້ວກໍໄປເລີຍ. ໂດຍ. ໄປດົນແລ້ວບໍ່? ໄປຕັ້ງແຕ່ເກີດລູກ ຕັ້ງແຕ່ນ້ອງເກີດ. ໂອ້ ຕັ້ງແຕ່ເກີດລູກ ໄດ້ຈັກປີນະ? ຈັກມື້ຈັກເດືອນ ແບບວ່າເຂົາໄປທຳງານຫັ້ນນະ? ອອກກຳ ອອກກຳລູກ ແລ້ວກໍເພິ່ນກໍວ່າ ອອກກຳເນາະ. ໂດຍ. ອອກກຳແລ້ວກໍໄປພີ່ນ້ອງເອີຍ. ແລ້ວຈັກໄປທາງໃດເລີຍ? ໂດຍ. ວ່າໄປເຮັດງານຫຍັງຫະ? ບໍ່ຮູ້ ເພິ່ນບໍ່ໄດ້ບອກມື້ໄປ. ຂໍອະນຸຍາດເອີ້ນນ້ອງເນາະ. ໂດຍ. ຊິເອີ້ນວ່ານ້ອງອຸຊະພີ່ນ້ອງເອີຍ ເພາະວ່ານ້ອງຫາກອາຍຸ 19 ປີ ຖືກໂທລະສັບແມ່ວ່າ ເທຖິ້ມໃຫ້ຫຍັງຫັ້ນນະອີນາງ. ຢູ່ມານຳກັນດົນບໍ່ນ້ອງອຸ ກັບພໍ່ຂອງລູກນະ? ໄດ້ຢູ່ນຳກັນ 2 ປີ. ໂອ້ ຢູ່ນຳກັນເອົາກັນແລ້ວກໍມີລູກເລີຍແມ່ນບໍ່? ໂດຍ. ອໍ ຢູ່ນຳກັນ 2 ປີ. ອັນນີ້ຄືໄດ້ຕົບໄດ້ແຕ່ງກັນລຽບຮ້ອຍບໍ່? ຂໍຊື່ ໆ. ຂໍຊື່ ໆ. ໂດຍ. ຍັງບໍ່ໄດ້ຄ່າສິນສອດທອງໝັ້ນອີ່ຫຍັງຊ້ຳເລີຍບໍ່? ໂດຍ. ຫຼືວ່າເຮົາແບບວ່າປັບໃໝເຂົານຳຫຼັງແບບນີ້ບໍ່ ຫຼືວ່າແນວໃດ? ແບບຖ້າຢາກ ກິນຮີດກິນຫຍັງນຳຫຼັງບໍ່? ໂດຍ. ພີ່ນ້ອງເອີຍ ໂສດມາກະ ອັນນີ້ຄືພໍ່ເຂົາຖິ້ມໄປນະ ໄດ້ຈັກເດືອນຈັກປີແຫຼະນ້ອງອຸ? ໄດ້ 2 ປີກວ່າ. 2 ປີ ເປັນໂສດມາ 2 ປີແລ້ວ. ໂດຍ. ຄູ່ມື້ນີ້ຫາເງິນຫາຄຳແນວໃດແບບມາລ້ຽງລູກນະ? ຖ້າແບບຊ່ວງໜຶ່ງເຂົາຈ້າງກົ່ນມັນກໍໄປກົ່ນມັນນຳເພິ່ນ. ໂອ້ ໄປກົ່ນມັນ. ໂດຍ. ກົ່ນມັນຖືລູກໄປນຳບໍ່? ໂດຍ. ກົ່ນມັນຖືລູກໄປນຳບໍ່ວ່າຊັ້ນ ເວົ້າອັນໃດກໍເຈົ້າກໍດີ ເອົາລູກໄປນຳບໍ່ກໍວ່າ ເວົ້າວ່າຖືລູກ ເວົ້າເປັນກະຕົ້ມກະນົມເລີຍເນາະ ອີນາງເນາະ. ເອົາລູກໄປນຳ. ນ້ອງຫຍັງເກາະ ລືມຊື່. ລິນລີ. ລິນລີ. ບ່າວຈ່ອຍນີ້ເວົ້າຈະປັດກະຕົ້ມກະນົມເລີຍເນາະ. ເປັນໂສດມາ 2 ປີປາຍແລ້ວ ກໍບໍ່ມີຄົນມາຈີບມາແຊວຈະບໍ່ນ້ອງອຸ? ກໍມີຢູ່. ມີຢູ່. ໂດຍ. ແລ້ວບໍ່ໄດ້ຄິດມັກເຂົາບໍ່ຊະ? ບໍ່. ເຈົ້າມັກຄົນແບບໃດຊະນ້ອງອຸ? ມັກຄົນແບບລຸ້ນລາວຄາວດຽວກັນບໍ່ ຫຼືວ່າອາຍຸໃຫຍ່ກວ່າ? ອາຍຸໃຫຍ່ ອາຍຸໃຫຍ່ກວ່າ. ໃຫຍ່ກວ່າເນາະ. ໂດຍ. ອາຍຸປະມານໃດ? ເອົາປະມານໃດ? ປະມານຈັກປີນ້ອງລະ? 20 ກວ່າຂຶ້ນໄປກໍໄດ້. 20 ຂຶ້ນໄປ. ໂດຍ. ຮອດ 70 ບໍ່? 27 28 ຊະເນາະ. ໂດຍ. ເອົາສັກປະມານ 27 28 ຂຶ້ນໄປແຫຼະພີ່ນ້ອງເອີຍ. ເອົາທີ່ວ່າເປັນຜູ້ໃຫຍ່ກວ່າ ອັນນີ້ເຮົາຊິບໍ່ແນະນຳນ້ອງເດີ ອັນນີ້ຊິຖາມຄວາມສະໝັກໃຈຂອງນ້ອງ ແລ້ວກໍຄວາມໃນໃຈຂອງນ້ອງຫັ້ນນະ. ແມ່ນໆ. ເນາະ ວ່ານ້ອງເພິ່ນຊິຄຸຍໄດ້ຮອດອາຍຸຈັກປີຫັ້ນນະ ສູງສຸດນີ້ຮອດຈັກປີນ້ອງຫຼ້າ? ເຈົ້າຄິດວ່າມັນຊິພໍເປັນໄປໄດ້ ເຈົ້າຊິຮັບເຂົາໄດ້ຫັ້ນນະ ຄິດວ່າຊິບໍ່ເຖົ້າ ແລ້ວກໍຊິອາຍຸຊິບໍ່ຫ່າງກັນເກີນໄປຫັ້ນນະ. ແຕ່ວ່າຖ້າວ່ານ້ອງເລືອກຄົນທີ່ວ່າອາຍຸຫຼາຍກວ່ານີ້ ເຂົາຊິຮັກຊິແພງເຮົາ ຊິດູແລເຮົາໄດ໋. ໂດຍ. ຊິດີກວ່າລຸ້ນລາວຄາວດຽວກັນໄດ໋ ຄືລຸ້ນລາວຄາວດຽວກັນນີ້ແຫຼະ ນີ້ຖິ້ມພາລະໄວ້ໃຫ້ເຈົ້ານີ້. ໂດຍ. ຂໍ້ດີມັນຕົງນັ້ນຫັ້ນນະ ແຕ່ມັນກໍບໍ່ດີສະເໝີໄປ ກໍແລ້ວແຕ່ດວງນ້ອງຫັ້ນແຫຼະ. ເອົາເບິ່ງດູ ນ້ອງລອງເວົ້າເບິ່ງດູ ຊິເອົາຮອດອາຍຸຈັກປີ? ເອົາປະມານ 20 ກວ່າຂຶ້ນຮອດປະມານ 40-50. 40-50. ໂດຍ. ໂອ້ ກໍຍັງຢູ່ໃນກົດເກນເດ້ພີ່ນ້ອງເອີຍ 40-50 ອັນນີ້ຄືເຮົາບໍ່ໄດ້ບອກນ້ອງເນາະ. ແມ່ນ. ກຳລັງດີ 40-50 ນີ້ ເພາະວ່າ 40-50 ເພິ່ນກໍເປັນຜູ້ຫຼັກຜູ້ໃຫຍ່ຫັ້ນນະພີ່ນ້ອງ ຢາກໄດ້ຢາກມີ ແລ້ວກໍບາງຄົນເຂົາກໍ ເຂົາຮຽກວ່າຢາຫຼິ້ນຢາກິນຫັ້ນນະ. ມີແຕ່ວ່າບັ້ນປາຍຊີວິດນີ້ຢາກໃຊ້ຊີວິດໃຫ້ມີຄວາມສຸກ ແລະຢູ່ກັບຄອບກັບຄົວ ກັບລູກກັບເມຍແບບນີ້ນະ. ແຕ່ກໍນ້ອຍໜັກໃນບາງຄົນກໍຍັງຢາກຫຼິ້ນຢາກກິນຄືກັນໄດ໋. ແມ່ນ. ແບບໃຈແຕກໃນຊ່ວງນັ້ນກໍມີຄືກັນ. ອັນນີ້ຄືເວົ້າເຜື່ອຫຼາຍໆຄົນຫັ້ນນະນ້ອງອຸ. ໂດຍ. ບາງທີຜູ້ເຖົ້າໃຈແຕກກໍມີໃນນີ້ ຜູ້ເຖົ້າຕັນຫາກັບແບບນີ້ກໍມີ. ອັນນີ້ເວົ້າແບບບໍ່ໄດ້ເຈາະຈົງໃດ ແບບມັນກໍມີທົ່ວໄປຫັ້ນແຫຼະ ຂອງຄົນເຮົາຫັ້ນນະ ແບບວ່າກິເລດຫັ້ນນະພີ່ນ້ອງ ມັນຢູ່ໃນຊີວິດຈິດໃຈໃຜມັນນັ້ນແຫຼະ. ເຖົ້າມັກມ່ວນຫັ້ນນະ ເຄີຍໄດ້ຍິນບໍ່ນ້ອງຫຼ້າ? ໂດຍ. ເຖົ້າມັກມ່ວນ ເຖົ້າແຕ່ແຂ້ວແອວຍັງດີ ເພິ່ນວ່າເດ້. ເຄີຍໄດ້ຍິນບໍ່ເພງນີ້? ໂດຍ. ເດີ. ເຮົານີ້ກໍເອົາຄວາມຈິງມາເວົ້າຫຼິ້ນເດ້ພີ່ນ້ອງເອີຍເນາະ. ຫຼາຍຄົນ ຫຼາຍຄົນກໍຊິບໍ່ມັກແດ່ຈັກໜ້ອຍຫັ້ນນະ ຄຳເວົ້ານີ້ກໍດີ. ແມ່ນ. ນ້ອງອຸມີພີ່ນ້ອງຈັກຄົນ? ມີ. ເອື້ອຍນ້ອງເຈົ້ານະ? ສີ່ຄົນ. ເຈົ້າເປັນຄົນທີເທົ່າໃດນີ້ນ້ອງຫຼ້າ? ຄົນທີສາມ. ຄົນທີສາມ. ໂອ້ ຍັງມີນ້ອງອີກຜູ້ໜຶ່ງບໍ່? ໂດຍ. ມີຜູ້ຍິງຈັກຄົນ? ຜູ້ຍິງສາມ ຊາຍຜູ້ໜຶ່ງ. ຜູ້ຍິງສາມ ຊາຍຜູ້ໜຶ່ງ. ເມື່ອຍຢູ່ບໍ່ລ້ຽງລູກນະ? ໂດຍ. ໃຜເບິ່ງຊ່ອຍເຈົ້າ? ອີ່ແມ່. ໂອ້ ພໍ່ແມ່ນ້ອງກໍຍັງມີເນາະ? ໂດຍ. ເພິ່ນຍັງຢູ່ເບິດເນາະ? ໂດຍ. ໂອ້ ພໍ່ເຖົ້າແມ່ເຖົ້າຍັງຢູ່ເບິດພີ່ນ້ອງ. ຕອນນີ້ນະນ້ອງນະມີຫຍັງແດ່ເປັນຊັບສິນຂອງເຈົ້າຂອງນະ ຊັບສິນນອກກາຍນະນ້ອງຫຼ້າ? ບໍ່ມີ. ບໍ່ມີຫຍັງເນາະ? ໂດຍ. ຍັງອາໄສຢູ່ນຳພໍ່ນຳແມ່ເນາະ? ໂດຍ. ໂອ້ ບາດນີ້ນ້ອງຫຼ້າ ເພິ່ນຢາກໄດ້ໄປຢູ່ນຳນີ້ ນ້ອງຊິໄປບໍ່? ຢາກໄດ້ໄມບໍ່? ຢາກໄດ້. ອີນາງລິນລີຢາກໄດ້ໄມບໍ່? ຫຼືບໍ່ ເອົາບໍ່ເງິນໄປຊື້ຂະໜົມລຸງຊິໃຫ້? ເອົາບໍ່? ເອົາບໍ່ເງິນໄປຊື້ຂະໜົມ? ແລ່ນໄປຊື້ແລ້ວ. ເອົາມາເງິນໄປຊື້ຂະໜົມຊິໃຫ້. ລຸງໃຫ້ເງິນແລ້ວຢ່າດື້ເດີ ຍິນບໍ່? ຊິເອົາເງິນໃຫ້ເດີ ຈັກໜ້ອຍຊິສຳພາດແມ່ເຈົ້າບໍ່ຈົບເດ້ ຈັກໜ້ອຍຊິຫາພໍ່ໃໝ່ເຈົ້າບໍ່ໄດ້ເດ້. ມາດູຫາ 10,000 ມີຢູ່ບໍ່ 10,000? 20,000 ກໍໄດ້. ເງິນສະສົມ. 20,000 20,000. ເອີ ຄົນລະ 10,000 ເດີນີ້ເດີ. ຄົນລະ 10,000. ເອີ ເອົາອີນາງ ເອົາໄປຊື້ຂະໜົມເດີ ຢ່າດື້ເດີ. ຖືເດີ. ຖືເອົາ. ຖື. ເອີ ເອົາ ຄົນລະ 10,000 ກັບບ່າວຈ່ອຍ. ຂອບໃຈເດີ. ເອີ ຊີວິດຄົນເຮົາພີ່ນ້ອງເອີຍ ນີ້ແຫຼະເຂົາຮຽກວ່າຕົ້ນທຶນຊີວິດຂອງຄົນເຮົາມັນບໍ່ຄືກັນເນາະ ແຂ່ງບຸນແຂ່ງວາສະໜາ ມັນແຂ່ງກັນໄດ້. ແມ່ນ. ແຕ່ວ່າໃນຄອບຄົວຂອງນ້ອງກໍ ນີ້ບໍ່ເຮືອນນະນ້ອງ? ໂດຍ. ເຮັດໄຮ່ເຮັດນາຄືກັນບໍ່? ເຮັດກໍມັນບໍ່ຫຼາຍ ນາກໍບໍ່ຫຼາຍ. ອໍ ນາລາວບໍ່ຫຼາຍ. ກຸ້ມຢູ່ກຸ້ມກິນຢູ່ບໍ່ ເຂົ້ານ້ຳຊຳປາກໍໄດ້? ບໍ່. ບໍ່ພໍກິນອີກ. ໂດຍ. ນີ້ແຫຼະພີ່ນ້ອງເອີຍ ຄະແນນວ່າຜູ້ໃດທີ່ວ່າແບບວ່າບໍ່ຕິ ແລ້ວກໍບໍ່ລັງກຽດຫັ້ນນະ. ແມ່ນ. ຄືນ້ອງນີ້ທຸກຍາກໃດ໋ ເອົາຕົງໆໂລດ ລຳບາກ ລຳບາກຫັ້ນແຫຼະ ຍັງຢູ່ນຳພໍ່ນຳແມ່ ແຖມມີລູກອີກ ມີພາລະອີກຫັ້ນນະ. ຖ້າວ່າໃຜພ້ອມທີ່ຈະຮັບນ້ອງໄດ້ ບໍ່ຕິ ວ່ານ້ອງມີລູກ ທາງໂຕນ້ອງນີ້ກໍຊິພ້ອມຊິແບບວ່າ ຊິລົມຊິຄຸຍກັບເພິ່ນບໍ່ ຖ້າເພິ່ນທັກມາຈີບມາຄຸຍນີ້? ໂດຍ. ນ້ອງອູມັກຄົນງ່າຍຢູ່ບໍ່? ກະບໍ່. ບໍ່ເນາະ. ໂດຍ. ຕ້ອງຄຸຍກັນດົນ ລົມກັນດົນບໍ່ ຈັ່ງຊິມັກເຂົານີ້ນ້ອງລະ? ໂດຍ. ປະມານຈັກມື້? ກະເບິ່ງກ່ອນ. ເບິ່ງກ່ອນເນາະ. ໂດຍ. ເຈົ້າມັກຄົນຫຼໍ່ຢູ່ບໍ່? ກະບໍ່ໄດ້ມັກດອກຄົນຫຼໍ່ດອກ. ໂອ້. ຂໍແຄ່ດູແລກັນໄດ້ກໍພໍ. ໂອ້ ເອົາແຄ່ດູແລກັນໄດ້. ໂດຍ. ໂດຍ ຊ່ຳນີ້ໄດ້ຢູ່ບໍ່? ຊ່ຳນີ້ພໍໄດ້. ດູແລກັນໄດ້ກໍພໍລາວວ່າ. ເອົາພຽງດູແລເຈົ້າໄດ້ເນາະ. ໂດຍ. ຕ່າງຄົນຕ່າງດູແລກັນເນາະນ້ອງເນາະ. ໂດຍ. ດູແລແລ້ວກໍທຳໜ້າທີ່ຄົນລະແບບຫັ້ນນະພີ່ນ້ອງເອີຍ ຄົນລະຢ່າງ. ບາດນີ້ຄ່າສິນສອດທອງໝັ້ນເດ້ນ້ອງຫຼ້າ ສົມມຸດວ່າຜູ້ບ່າວນີ້ເພິ່ນຢາກຮູ້ຫັ້ນນະ ຄ່າວໆ ຜູ້ສາວ ເພື່ອຜູ້ສາວນ້ອຍ ຄືນ້ອງນີ້ກໍແມ່ນເນາະ ອາຍຸ 19 ປີ ແຕ່ວ່າມີລູກຜູ້ໜຶ່ງແລ້ວ ຊິປະມານເທົ່າໃດນ້ອງຫຼ້າ? ປະມານຈັກລ້ານ ຄິດວ່າ? ກໍຍັງບໍ່ຮູ້. ບໍ່ຮູ້ເນາະ. ໂດຍ. ຄົນກ່ອນນະເດ້ ເພິ່ນຮ້ອງໄປເທົ່າໃດຊະ? 20. 20 ລ້ານເນາະ. ໂດຍ. ບາດນີ້ມັນກໍຊິຫຼຸດລົງໄດ໋ນ້ອງຫຼ້າ ເພາະວ່າເຈົ້າເປັນອັນຜູ້ສາວລູກຕິດແຫຼະ ຈາກ 20 ກໍຊິລົງເຫຼືອຢູ່ 15 ແບບນີ້ນະ ຈາກ 30 ກໍຊິເຫຼືອຢູ່ 20 ບໍ່ຫຍອກ ອັນນີ້ເນາະ ກໍແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນຊິເວົ້າກັນ ແລະກະຜູ້ບ່າວຜູ້ສາວເພິ່ນຊິລົມກັນ. ແມ່ນ. ມີຄຳນຳບໍ່ນ້ອງຫຼ້າ? ແມ່ນຊິຊວນແມ່ໄປຮ້ານຫວຽດແລ້ວບໍ່ນີ້? ໃຫ້ລາວເອົາໄປ. ເອີ ຢາກໄປນຳນ້ອງ ແມ່ນ ຫຼືນຳເອື້ອຍບໍ່? ໂດຍ. ໃຫ້ລາວໄປກັນກໍໄດ້. ໂອເຄ. ໂອ້ ເຄື່ອງຄືມາຮ້ອນໄວແທ້ນີ້ ໂທລະສັບນີ້ກໍເຄື່ອງຮ້ອນໆ ພີ່ນ້ອງເອີຍ. ຈັກຊິເປັນແນວໃດ ລະບົບສຽງຊິຂັດຂ້ອງຢູ່ບໍ່ຈັກ ອັນນີ້ກໍໄດ້. ເຈົ້າພ້ອມຊິໄປຢູ່ກັບເຂົາ ໄປໄດ້ບໍ່ເຈົ້າ? ນ້ອງອຸ. ໂດຍ. ສົມມຸດວ່າມີຜູ້ບ່າວຕ່າງບ້ານຕ່າງເມືອງນີ້ ຫຼືວ່າຕ່າງປະເທດນີ້ ຢາກໄດ້ນ້ອງນີ້ ແບບໄປຢູ່ນຳນີ້ນະ ໄປສ້າງຄອບສ້າງຄົວນຳເພິ່ນ ເຮັດທຸລະກິດນຳກັນຢູ່ບ້ານເພິ່ນເມືອງເພິ່ນ ເຈົ້າຊິໄປໄດ້ບໍ່ນ້ອງຫຼ້າ? ໄປໄດ້ ຖ້າແບບ ຖ້າເພິ່ນໃຫ້ເອົາລູກໄປນຳ. ເອີ ຖ້າເພິ່ນເອົາລູກໄປນຳກໍໄປໄດ້. ໂດຍ. ແມ່ນພີ່ນ້ອງເອີຍ ໃຫ້ເພິ່ນເອົາລູກໄປນຳ ແລ້ວກໍ ໄປໄດ້ ໃຫ້ເພິ່ນມາຕົກມາແຕ່ງເຮົາກ່ອນເນາະ. ໂດຍ. ເຮົາຈັ່ງໄປນຳເພິ່ນຫັ້ນນະພີ່ນ້ອງເອີຍ. ແມ່ນຕາມຮີດຕາມຄອງ ຜູ້ຫຼັກຜູ້ໃຫຍ່ເພິ່ນຮັບຮູ້ນຳຫັ້ນນະ. ກໍແມ່ນຄວາມນ້ອງເດ້. ນ້ອງອູໄດ້ຮຽນໜັງສືຢູ່ບໍ່? ໂດຍ. ຈົບຫ້ອງໃດນີ້? ຈົບ ປ.5. ໂອ້ ຈົບ ປ.5 ຈົບ ປ.5 ກໍຖືວ່າກໍອ່ານໄດ້ຂຽນເປັນພີ່ນ້ອງເອີຍ ບໍ່ເຖິງຂັ້ນວ່າປຶກເນາະ. ໂດຍ. ບໍ່ເຖິງຂັ້ນວ່າ ພາສາບ້ານໆເຮົາກໍຕົກກໍຕຳຕາແນວນີ້ ບໍ່ເຖິງຂັ້ນນັ້ນ. ຜູ້ບ່າວທັກມານ້ອງກໍຕອບໄດ້ແນວນີ້ນະ. ຂໍ້ມູນການຕິດຕໍ່ນ້ອງໄດ້ມີຫຍັງແດ່? ນ້ອງຫຼິ້ນຫຍັງແດ່? ຫຼິ້ນເຟສບຸກ. ລາຍບໍ່ໄດ້ຫຼິ້ນບໍ່? ບໍ່. ແອັບໄດ້ຫຼິ້ນບໍ່? ບໍ່. ໂອ້ ມີແຕ່ເຟສຢ່າງດຽວ. ໂດຍ. ເຟສນີ້ສະດວກແຈກບໍ່ນ້ອງຫຼ້າ? ແຈກໄດ້ບໍ່? ໂດຍ. ແຈກໄດ້. ຂ້າງຫຼັງນີ້ຊິເປັນຫ້ອງນ້ຳ ແລະ ຂ້າງຫຼັງນີ້ຊິເປັນລາວຕາກຜ້າເດີພີ່ນ້ອງເດີ. ແບບບ້ານເຮົາກໍໃຊ້ຊີວິດກັນແບບນີ້ແຫຼະ ແບບສະບາຍໆຫັ້ນນະເນາະ. ແບບສະບາຍທົ່ວໄປເນາະ. ໃຊ້ໄປ ມັນເກົ່າມັນຫຍັງ ແລ້ວກໍ ຖິ້ມໄປນຳພີ່ນ້ອງເອີຍ ຕາມນັ້ນແຫຼະ ຢູ່ໃສຄືກັນ ບ້ານນອກຄອກນາເຮົາ ບໍ່ຕ້ອງໄປໂຟກັສຕົງນັ້ນເນາະ. ໂຟກັສເອົາຄົນນີ້ລະ. ມື້ນີ້ນ້ອງໄປໃສມານີ້ ໄປຫາເງິນບໍ່ມື້ນີ້? ເພິ່ນບໍ່ໄດ້ໄປ ເພິ່ນຢ່າແລ້ວ ກົນມັນ ໂອ້ ກໍມັນແລ້ວ. ຢູ່ເຮືອນຊື່ໆບໍ່ມື້ນີ້? ໂດຍ. ຄິດວ່າເຄີຍຕັ້ງເປົ້າໝາຍໄວ້ຢູ່ບໍ່ໃນຊີວິດນີ້ ແບບວ່າຢາກໄປຫາເງິນຫາຄຳທາງໃດຢູ່ບໍ່? ໂດຍ. ນ້ອງເຄີຍໄປໄທຢູ່ບໍ່ນີ້ ຖາມນີ້? ບໍ່ເຄີຍ. ຍັງບໍ່ເຄີຍເນາະ. ໄກສຸດໆຈາກບ້ານນີ້ ນ້ອງເຄີຍໄປຮອດໃສ ນ້ອງອຸ? ບໍ່ເຄີຍໄປ. ສະຫວັນເຊໂນນີ້ໄປຮອດແລ້ວ? ໄປແລ້ວ. ອໍ ສະຫວັນກໍໄປແລ້ວເນາະ. ໂດຍ. ແຕ່ວ່າວຽງເດ? ບໍ່ເຄີຍ. ບໍ່ເຄີຍເນາະ. ຝັ່ງໄທກໍຍັງບໍ່ທັນໄດ້ເຄີຍຂ້າມໄປຢຽບເນາະ. ໂດຍ. ນ້ອງບໍ່ທັນໄດ້ເຄີຍຂ້າມໄປຢຽບແຜ່ນດິນ ແມ່ນ ຝັ່ງໄທ ພີ່ນ້ອງເອີຍ ຍັງບໍ່ເຄີຍຂ້າມໄປຈັກເທື່ອ. ສິ່ງສຳຄັນນະຄືເຮົາວ່າພາສປອດນ້ອງກໍບໍ່ທັນມີດອກ ເພາະວ່ານ້ອງບໍ່ທັນໄດ້ໄປທາງໃດຫັ້ນນະ. ແມ່ນ ເນາະ. ໂດຍ. ນ້ອງເພິ່ນຍັງບໍ່ມີຫຍັງຈັກຢ່າງ. ຄັນວ່າຢາກໄປໄທນີ້ ເຮົາຕ້ອງໄດ້ເຮັດບັດແນ່ນ້ອງເອີຍ ຕ້ອງມີພາສປອດເດ້. ໂດຍ. ແລະເລື່ອງຜູ້ບ່າວນີ້ເດ້ ຊິເປັນຄົນລາວຄົນໄທກໍລົມໄດ້ບໍ່ນ້ອງຫຼ້າ? ໂດຍ. ລົມໄດ້ເນາະ. ໂດຍ. ຂໍພຽງແຕ່ວ່າເພິ່ນບໍ່ລັງກຽດເນາະ. ໂດຍ. ຈິງໃຈພີ່ນ້ອງເອີຍ ບໍ່ລັງກຽດນ້ອງເພິ່ນ. ລັງກຽດຮັບ ຖືວ່ານ້ອງເພິ່ນໄດ້ຮັບລູກ ເພິ່ນໄດ້ເນາະ. ແມ່ນ ບໍ່ຕິເຂົ້າເປືອກ ບໍ່ເລືອກເຂົ້າສານອີ່ຫຍັງແບບນີ້ຫັ້ນນະ. ແຕ່ລະມື້ນີ້ ເອົາ ຊິຖາມແບບນີ້ຊະ ຄືລູກນີ້ຄືຊິອອກນົມແລ້ວເນາະນ້ອງເນາະ. ໂດຍ. ບໍ່ໄດ້ກິນນົມກ່ອງນົມຫຍັງແລ້ວເນາະ. ໂດຍ. ຢານົມແລ້ວຫັ້ນນະພີ່ນ້ອງເອີຍ ກະຖືວ່າຊິແບ່ງເບົາພາລະຕົງນີ້ລົງຢູ່ ນົມກໍບໍ່ໄດ້ກິນ ແພມເພີດກໍບໍ່ໄດ້ໃຊ້ແລ້ວຫັ້ນນະ ມັນກໍຊິແບ່ງເບົາພາລະຕົງນີ້ລົງ. ຊິເມື່ອຍແດ່ໜັກແດ່ກໍຫາເງິນນີ້ແຫຼະມາໃຊ້ຈ່າຍໃນຄອບຄົວຫັ້ນນະ. ຄອບຄົວຂອງນ້ອງນີ້ ພີ່ນ້ອງນີ້ມີແຕ່ຜູ້ຍິງເບິດເລີຍບໍ່? ມີຜູ້ຊາຍແດ່ ແລ້ວກະນ້ອງຂອງແມ່ເຖົ້າແດ່. ອໍ ນ້ອງຂອງແມ່ເຖົ້ານະ. ມີນ້ອງຂອງແມ່ເຖົ້າອີກ. ທ່ານໝໍນະບໍ່? ທ່ານໝໍກໍແມ່ນ ແລ້ວກະນ້ອງທ່ານໝໍກໍມີອີກ. ມີຫຼາຍຄົນ. ກໍຕາມນັ້ນແຫຼະພີ່ນ້ອງເອີຍເນາະ ຜູ້ໃດເຂົ້າມາເບິ່ງມາຊົມກໍດີ ເກີດຄວາມແບບວ່າເມດຕາສົງສານນ້ອງເພິ່ນເນາະ ຢາກຊ່ວຍເຫຼືອ ຫຼືວ່າຢາກເວົ້າຢາກລົມ. ແມ່ນ. ຢາກຄົບຫາ ເວົ້າດູຈົງດູໃຈກະທັກມາເນາະ ທັກມາເວົ້າມາລົມ ມາເອົາເຟສບຸກນຳແອດມິນໄດ້ພີ່ນ້ອງເອີຍ ຂໍ້ມູນການຕິດຕໍ່ເນາະ. ຄືນ້ອງນີ້ກະວ່າງຕະຫຼອດ 24 ຊົ່ວໂມງເລີຍບໍ່? ບໍ່. ບໍ່. ໂດຍ. ນ້ອງວ່າງເວລາໃດຊະ ສົມມຸດວ່າມີໜຸ່ມໆເພິ່ນແອັດມາທັກມາຫານີ້ນະ? ກະແບບແລ້ວເຮັດວຽກໜ້າເຮືອນນີ້ກ່ອນ ຈັ່ງໄດ້ຫຼິ້ນກັນ. ໂທລະສັບກະ ເຮັດວຽກກ່ອນ. ໂດຍ. ສ່ວນຫຼາຍກໍບໍ່ໄດ້ຫຼິ້ນເນາະ ລູກຫຼິ້ນຫຼາຍກວ່າ. ໂອ້ ສ່ວນຫຼາຍກໍມີແຕ່ລູກ. ໂດຍ. ນ້ອງມັກຄົນສູງຫຼືຄົນຕ່ຳນ້ອງຫຼ້າ ຜູ້ບ່າວນີ້? ຄົນສູງ. ຄົນສູງເນາະ. ໂດຍ. ຫົວລ້ານກໍມັກບໍ່ນ້ອງຫຼ້າ? ຄົນຫົວລ້ານບໍ່ມີຜົມກໍມັກບໍ່? ອັນນີ້ເວົ້າເຜື່ອຫຼາຍໆຄົນໄດ໋ ບາງທີແບບຢ້ານມີຄົນແບບ FC ບ່າວລາວຫັ້ນນະ ຢ້ານວ່າມີຫົວລ້ານຫົວເທີກຫັ້ນນະ ພີ່ນ້ອງເອີຍ. ລະດັບບັນດາປ້າໆເຊຍໆນີ້ນະ ເພິ່ນຢາກຫົວລ້ານຫົວເທີກແດ່ຈັກໜ້ອຍຫັ້ນນະ ຢ້ານວ່ານ້ອງບໍ່ມັກແມ່ນນະ. ຄັນນ້ອງມັກ ອ້າວ ບາງທີບັດເຂົ້າທາງເຂົາຫັ້ນເດຊະ ບໍ່ຕິ ແນວນີ້ໄດ້ເບິດ ແນວນີ້. ໂດຍ. ຜົມກູດ ຜົມຫຍິກ ຜົມງໍໄດ້ເບິດ. ຂໍພຽງແຕ່ວ່າເປັນຄົນດີ ແລ້ວກໍດູແລນ້ອງໄດ້ແບບນີ້ຫັ້ນນະ ເນາະ. ໂດຍ. ໄດ້ເບິດເດີພີ່ນ້ອງເດີ ເພາະວ່າພວກອາເຊຍອາເຮຍເຂົານີ້ ຫົວຢາກລ້ານ ແລ້ວກໍຂີ້ໂພຢາກຢ່ອນແດ່ຈັກໜ້ອຍເດ້ ຂີ້ໂພອອກແດ່ຈັກໜ້ອຍຫັ້ນນະ ເປັນຈັ່ງຊັ້ນ. ໄດ້ເບິດນ້ອງວ່າ ພີ່ນ້ອງເອີຍເນາະ ແບບໃດກໍໄດ້ຫັ້ນນະ ພຽງແຕ່ຈິງໃຈ. ແມ່ນ ແລະສິ່ງສຳຄັນນະ ນ້ອງເພິ່ນໄປຢູ່ນຳໄດ້ ກະແນມວ່າໃຫ້ເອົາລູກໄປນຳວ່າຊັ້ນຫັ້ນນະເນາະ. ແມ່ນ. ອ່ະ ເປັນກຳລັງໃຈໃຫ້ນ້ອງເພິ່ນເນາະ ກະຊິບໍ່ມີຫຍັງຕໍ່ມາກມາຍເດ້ພີ່ນ້ອງເອີຍ ບາດນີ້. ແມ່ນ. ກະຊິໄດ້ຈົບຄລິບສ່ຳນີ້ແຫຼະ ໂທລະສັບເຮົາກໍຮ້ອນແຫຼະພີ່ນ້ອງເອີຍເນາະ. ແມ່ນໆ. ຈັ່ງໃດກໍຝາກກົດໄລກົດແຊກົດຕິດຕາມ ແລ້ວກໍຂໍໃຫ້ນ້ອງເພິ່ນສົມຮັກສົມຫວັງເດີນ້ອງຫຼ້າເດີ. ໂດຍ. ຂໍໃຫ້ໄດ້ເຈີແຕ່ຄົນທີ່ດີ ແລ້ວກໍຈິງໃຈເນາະ ໃຫ້ມີຜູ້ຫຼັກຜູ້ໃຫຍ່ເພິ່ນເມດຕາສົງສານນ້ອງຫັ້ນລະເນາະ ກັບລູກຫັ້ນແຫຼະພີ່ນ້ອງເອີຍ. ໂອເຄ ເອົາ ສະບາຍດີນ້ອງ ສະບາຍດີ. ສະບາຍດີ. ໂດຍ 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 ສະບາຍດີ ສະບາຍດີ.